ທາຍສະບາຍດີ. ຫຼັງຈາກທີ່ສ້ອມເສີມເສົາປັກຊາແລນທີ່ຖືກລົມຕີເມື່ອວັນກ່ອນເສັດແລ້ວ, ມັນກໍບໍ່ດູດີເທົ່າໃດ ແຕ່ກໍພໍໃຊ້ໄດ້. ເອົາໄມ້ມາເສີມ ແລ້ວກໍຕຶງເຊືອກໃໝ່ໃຫ້ດັນຂຶ້ນ ໃຫ້ເສົາຊາແລນແຂງແຮງຂຶ້ນ ແລ້ວກໍຕຶງເຊືອກໃຫ້ຕຶງ ຂຶງຊາແລນໃຫ້ສູງຂຶ້ນ ເພາະວ່າຄັນຕ່ຳຫຼາຍມັນກໍຊິບໍ່ດີ ເປັນຜົນເສຍແກ່ຜັກ ກໍເລີຍຕຶງຂຶ້ນ ສຳເລັດແລ້ວ.